ມີຫຼາຍຄົນກໍຖາມມາວ່າ ນ້ອງອອງແຕ່ລະມື້ເຮັດຫຍັງ? ກະຊິປະມານນີ້ເດີທຸກຄົນເນາະ ໄປຫາເກັບເຫັດທຸກຄົນເນາະ. ແຕ່ລະມື້ນ້ອງອອງກໍບໍ່ໄດ້ເຮັດຫຍັງດອກ ກໍຫາກິນຕາມທຳມະຊາດນີ້ແຫຼະ. ກະຍາກແຮງໃດ໋ທຸກຄົນ ເພື່ອຊິໄດ້ນີ້ນະ ນ້ອງອອງເຫັນວ່ານ້ອງອອງເກັບ ເກັບເອົາ ເກັບເອົານີ້ນະ ເພື່ອຊິໄດ້ນີ້ ໂອ້ ຫາຈົນເມື່ອຍເນາະ ລົ້ມອຶກກະທຶກດຶກໜອງ ໄປຕາມປ່າຕາມດົງເນາະ. ອັນນີ້ກະຈະພໍເຮົາກໍຈະຕັດມາໃສ່ກັນ ຕັດມາໃສ່ກັນຊື່ໆເນາະ. ທຸກຄົນເບິ່ງກໍຄືມັນຊິຫຼາຍເນາະ ແຕ່ທີ່ຈິງແລ້ວນະ ມັນບໍ່ຫຼາຍເດີທຸກຄົນເດີ ມັນບໍ່ຫຼາຍ ແລ້ວກໍມັນຫາຍາກແຮງເນາະ. ອອງເກືອບເປັນລົມເນາະ ໄປມື້ນີ້ ຈົນວ່າເມື່ອຍແຮງຫັ້ນນະທຸກຄົນ. ບາງຄົນກໍເຫັນ ບາງຄົນກໍບໍ່ເຫັນເນາະ ເພາະວ່າມັນຫາຍາກ ກໍໄດ້ພໍແກງບໍ່ໄດ້ຫຼາຍທຸກຄົນ. ຊີວິດນ້ອງອອງແຕ່ລະເທື່ອກໍຊິປະມານນີ້ແຫຼະເນາະ ຍາມໃດກໍຄືກັນ ຄັນມາບ້ານເນາະ ມາຢູ່ບ້ານ ເຫັດອອກກໍຊິຫາເຫັດກິນ ຍາມແມງຂະນູນເປັນກໍຊິຫາກ້ານແມງຂະນູນ ຄືນ້ອງອອງເຮັດໃຫ້ທຸກຄົນລົງເບິ່ງເນາະ ອັດຄລິບອັດຫຍັງລົງໃຫ້ທຸກຄົນເບິ່ງຫັ້ນແຫຼະ ວ່າມັນເປັນແນວໃດ ການດຳລົງຊີວິດນ້ອງອອງ ນ້ອງອອງໄປຫຍັງ ນ້ອງອອງກໍຊິເກັບພາບບັນຍາກາດໃຫ້ FC ເບິ່ງ. ສະນັ້ນແລ້ວກໍຂອບໃຈທຸກຄົນແດ່ເນາະ ທີ່ວ່າມາກົດໄລກົດຕິດຕາມຮັກແພງນ້ອງອອງເນາະ ຢ່າລືມຕິດຕາມແດ່ ເມັ້ນມາແດ່ເດີທຸກຄົນ. ໃຜເຄີຍເກັບຄືນ້ອງອອງຢູ່ບໍ່ເນາະ ເພາະວ່າເພຈເຮົາຊ່ວງນີ້ກໍບໍ່ຄ່ອຍຂຶ້ນຟີດ ຈັ່ງໃດກໍຢ່າລືມໃຫ້ກຳລັງໃຈນ້ອງອອງຄົນລະເມັ້ນສອງເມັ້ນເນາະ. ເບິ່ງຢູ່ໃສ ຮັບຊົມຕອນຈັກໂມງ ເປັນຈັ່ງໃດ ເຫັນແລ້ວຄິດຮອດບ້ານບໍ່ເນາະ ສູ້ໆເດີ. ຄົນທີ່ໄປເຮັດວຽກເຮັດງານເນາະ ກະຄິດຮອດບ້ານເນາະ ນ້ອງອອງກະເປັນກຳລັງໃຈໃຫ້ ເພາະວ່າດົນໄດ໋ນ້ອງອອງກະໄດ້ມາບ້ານເທື່ອໜຶ່ງເນາະ ເປັນດົນແລ້ວແຫຼະ 3 ປີຜ່ານໄປເນາະ ກັບມາບ້ານນ້ອງອອງກະບໍ່ເຮັດຫຍັງຄືເກົ່າຫັ້ນແຫຼະທຸກຄົນ. ອາຊີບເຮົາບໍ່ມີເນາະ ຄືຄົນອື່ນເຂົາ ພໍ່ແມ່ເຮົາເປັນລູກຊາວໄຮ່ຊາວນາ ກະຫາກິນແບບທຳມະຊາດ ຄັນບໍ່ຫາກະບໍ່ໄດ້ກິນ ແຕ່ລະມື້ຕ້ອງດີ້ນລົນຢູ່ທຸກຄົນ ບໍ່ວ່າຢູ່ໃສກະຕາມເນາະ ຖ້າເຮົາດຸໝັ່ນອົດທົນ. ລຸ້ນເງິນລຸ້ນຄຳ ລົດຣີໂວລາງວັນໃຫຍ່ເນາະ ເງິນ 50 ລ້ານ ລົດຣີໂວຍັງບໍ່ແຕກເນາະ ພິມມາເດີ ໜຶ່ງແຖມໜຶ່ງ ສອງແຖມສອງ ຫ້າແຖມຫ້າ ໃນລາຄາຕົວແທນ.